ປັນອີກໜຶ່ງສະຖານທີ່ທ່ອງທ່ຽວນ້ຳຕົກຕາດທີ່ສູງ ແລະ ສວຍງາມອີກໜຶ່ງໂລເຄຊັນ ບໍ່ໄດ້ຢູ່ໄກຈາກນະຄອນຫຼວງວຽງຈັນຂອງເຮົາເນາະ ແລະ ກໍເປັນນ້ຳຕົກຕາດທີ່ສາມາດທ່ຽວຊົມໄດ້ໃນຊ່ວງລະດູຝົນເທົ່ານັ້ນເນາະ ກໍຄືຢູ່ທີ່ຂອບເຂດຂອງການທ່ອງທ່ຽວນ້ຳປ່ຽນຢໍລະປານັ້ນເອງເນາະທຸກຄົນ. ອັນນີ້ແມ່ນເປັນພາບບັນຍາກາດເນາະ ສະຖານທີ່ທ່ອງທ່ຽວທີ່ເຮົາຈະໄດ້ເຫັນເນາະ ວິວທິວທັດ ແລ້ວກໍຄວາມສວຍງາມຂອງນ້ຳຕົກຕາດດັ່ງກ່າວນີ້ ແລ້ວກໍເປັນຈຸດຂອງການທ່ອງທ່ຽວແບບໃນເຊີງຂອງຜະຈົນໄພເນາະ. ນີ້ກໍຄືຄວາມສວຍງາມ ແລະ ກະບໍ່ຄິດວ່າຈະມີຢູ່ໃນນະຄອນຫຼວງວຽງຈັນຂອງເຮົາ ແລ້ວກະບໍ່ໄດ້ຄິດວ່າຈະຢູ່ໄກເນາະ. ໃຊ້ເວລາໃນການເດີນທາງປະມານ 1 ຊົ່ວໂມງກວ່າໆ ກໍມາຮອດສະຖານທີ່ທ່ອງທ່ຽວ. ເຮົາຈະສັງເກດເຫັນວ່າລັກສະນະຂອງນ້ຳຕົກຕາດມັນຈະເປັນຫີນເນາະ ເປັນຫີນທີ່ບອກວ່າເປັນຊັ້ນໆໆໆລົງມາ ແລ້ວມີສາຍນ້ຳເນາະທີ່ໄຫຼລົງມາແບບສວຍງາມຫຼາຍທຸກທ່ານເນາະ. ເບິ່ງດ້ວຍສາຍຕາແມ່ນສວຍງາມຫຼາຍ. ເບິ່ງທຸກຄົນ ນ້ຳຕົກຕາດທີ່ແຮງເລີຍທຸກທ່ານເນາະ ແຮງພໍສົມຄວນເນາະ. ເບິ່ງຈາກສຽງທີ່ຂອງຂ້າພະເຈົ້າໄດ້ບັນລະຍາຍກັບສຽງຂອງນ້ຳຕົກມາສະທ້ອນໃສ່ເລີຍ ນີ້ເນາະ ສວຍງາມແບບນີ້ເລີຍ. ກ່ອນທີ່ເຮົາຈະມາຮອດສະຖານທີ່ຈຸດນີ້ທຸກຄົນ ເຮົາຕ້ອງໄດ້ຍ່າງເນາະ ຕາມເສັ້ນທາງທີ່ເອີ້ນວ່າຂົວໄມ້ ທີ່ເປັນສະລິງແບບນີ້ມາເນາະ ບໍ່ໄດ້ທຳມະດາເດ້ທຸກທ່ານ. ດຽວຈະພາທຸກທ່ານໄປເບິ່ງເດີ້ ຕ້ອງໄດ້ຍ່າງແບບນີ້ເນາະ ຜ່ານທາງຍ່າງທີ່ເປັນລັກສະນະທີ່ວ່າວິນຫົວພໍສົມຄວນເນາະ. ຫາກວ່າທ່ານໃດສຸຂະພາບໃນເລື່ອງຂອງການມັກເປັນວິນອີກປະມານນີ້ ກໍຄືຊິບໍ່ແນະນຳປານໃດເນາະ. ນີ້ອອກມານອກໜ້ອຍໜຶ່ງຂອງຈຸດນ້ຳຕົກຕາດ ມັນກໍຈະໄຫຼລົງມາ ແລ້ວກໍຈະກາຍເປັນລຳທານທຸກທ່ານ ນີ້ເປັນມຸມກວ້າງໆ ປະມານນີ້ເລີຍ. ນີ້ເນາະ ອັນນີ້ແມ່ນຢູ່ໃນພື້ນທີ່ຂອບເຂດຂອງນ້ຳປ່ຽນຢໍລະປາເດີ້ທຸກທ່ານ ນ້ຳປ່ຽນຢໍລະປາເດີ້. ທ່ານໃດຢາກມາກໍຕ້ອງມາໃນຊ່ວງໄລຍະລະດູຝົນນີ້ໄດ໋ທຸກຄົນເນາະ ໃນຊ່ວງທີ່ມີຝົນຕົກເທົ່ານັ້ນ. ແລ້ວກໍຈຸດນີ້ຈະແມ່ນເປັນຈຸດພັກຜ່ອນ ແລະ ຈຸດທີ່ຖ່າຍຮູບກໍຄືແມ່ນຢູ່ຫຍັບຖັດຕໍ່ຈາກນັ້ນໄປ ເພາະວ່າກ່ອນທີ່ເຮົາຈະເຂົ້າມາໃນຂອບເຂດພື້ນທີ່ນີ້ເນາະ ແມ່ນຕ້ອງໄດ້ຍ່າງຜ່ານຂົວແບບນີ້ມາ ກໍຖືວ່າໄລຍະທາງໄກເຕີບທຸກທ່ານນະ ຈຶ່ງມາຮອດຈຸດນີ້ໄດ້. ການທີ່ເຮົາຊິມາຮອດນ້ຳຕົກຕາດນີ້ກໍຖືວ່າຕ້ອງໄດ້ຍ່າງຜ່ານຂົວໄມ້ແບບລອຍແບບນີ້ເທົ່ານັ້ນເດ້ທຸກທ່ານເນາະ ຈຶ່ງຊິມາຮອດຈຸດນີ້ໄດ້ເນາະ. ກໍຖືໄດ້ວ່າເປັນອີກໜຶ່ງໂລເຄຊັນຂອງການ ແຕ່ວ່າກ່ອນທີ່ເຮົາຈະມາຮອດກໍຖືວ່າບໍ່ທຳມະດາເນາະ ມີທັງໝົດຢູ່ 25 ດ່ານ 25 ຂົວນັ້ນເອງເດ້ທຸກຄົນເນາະ ຈຶ່ງມາຮອດຈຸດນີ້. ກໍຖືວ່າຄຸ້ມຄ່າເດ້ເນາະ ກັບການທີ່ແບບວ່າເຮົາມາແບບນີ້ ກໍຮູ້ສຶກວ່າໄດ້ເຫັນຄວາມສວຍງາມຂອງທຳມະຊາດຂອງບ້ານເຮົາ ແລະ ກໍເປັນການທ່ອງທ່ຽວໃນເຊີງຂອງການອະນຸລັກນຳ ແລ້ວກໍຢູ່ໃນເຂດຂອງການສຳປະທານໃນເລື່ອງຂອງການທ່ອງທ່ຽວເນາະ ຂອງນ້ຳປ່ຽນດັ່ງກ່າວນີ້ ຢູ່ໃນກິດຈະກຳເນາະ ຢູ່ພາຍໃນນ້ຳປ່ຽນນີ້ກໍຖືວ່າມີຫຼາຍທຸກທ່ານເນາະ ບໍ່ໄດ້ມີແຕ່ສະເພາະແຕ່ເຮົາຍ່າງແບບນີ້ ມີທັງຫຼາຍໆຢ່າງ. ໄປ ນີ້ ນີ້ຈະມີແຕ່ລະດ່ານ ແຕ່ລະດ່ານ ກໍໃຫ້ເຮົາຍ່າງຊົມ ທ່ຽວໄປແຕ່ລະຈຸດນັ້ນເອງ. ງາມເລີຍທຸກທ່ານເນາະ ຢູ່ໃນຈຸດບໍລິເວນນັ້ນ. ສຳລັບເສັ້ນທາງໄປນ້ຳປ່ຽນຢໍລະປາແມ່ນມາໄດ້ສອງເສັ້ນທາງເນາະ ໜຶ່ງ ເລກທີ 10 ອອກຈາກວົງວຽນດອນນູນ ແລ້ວກໍແຍກມາທາງດ້ານເສັ້ນທາງທີ່ຈະອອກໄປໃສ່ເມືອງທຸລະຄົມ ກໍຄືເສັ້ນທາງທີ່ທຸກທ່ານເຫັນຢູ່ນີ້ ແມ່ນຂ້າມຂົວນ້ຳງື່ມເນາະ ເຂດທ່າງ່ອນນັ້ນເອງ ແລ້ວກໍມຸ່ງໜ້າໄປເສັ້ນທາງເລກທີ 10 ທີ່ຈະໄປໃສ່ເມືອງທຸລະຄົມ ແຂວງວຽງຈັນເນາະ ແຕ່ເຮົາຈະໄປແຍກຢູ່ທີ່ສາມແຍກເມືອງປາກງື່ມ ແລ້ວກໍອີກເສັ້ນທາງໜຶ່ງແມ່ນເຂົ້າວົງວຽນດອນນູນ ໄປເສັ້ນທາງເລກທີ 13 ໃຕ້ເນາະ ຮອດເມືອງປາກງື່ມ ແລ້ວກໍຈະສັງເກດເຫັນເນາະ ມີປ້າຍບອກເລີຍເນາະ ທີ່ເຮົາຈະລ້ຽວເຂົ້າໄປເສັ້ນທາງເສັ້ນນັ້ນກໍມາໄດ້ຄືກັນ ແຕ່ກໍຈະມາລັດອອກໃສ່ເສັ້ນທາງທີ່ຈະແຍກໄປໃສ່ສາມແຍກເມືອງປາກງື່ມ ກໍຄືເສັ້ນທາງດຽວກັນກັບທີ່ຂ້າພະເຈົ້າມານີ້ເນາະ ແຕ່ວ່າໄລຍະທາງກໍພໍໆກັນເລີຍ. ເວລາທີ່ພວກຂ້າພະເຈົ້າເດີນທາງມານີ້ເນາະ ແມ່ນໃຊ້ເວລາ 1 ຊົ່ວໂມງ 30 ປາຍນາທີ ກໍເນື່ອງດ້ວຍຕາມສະພາບເສັ້ນທາງໃນມື້ທີ່ມາຕອນເຊົ້າ ກ່ອນທີ່ຈະອອກມານີ້ກໍຝົນຕົກແດ່ ແລ້ວກໍຢູ່ໃນຊ່ວງລະດູຝົນເນາະ ເສັ້ນທາງຢູ່ລາວເຮົານີ້ກໍແມ່ນຫຼາຍເສັ້ນທາງເລີຍແຫຼະເນາະ ນ້ຳໂຫ້ງເສັ້ນທາງ ລະບາຍນ້ຳບໍ່ໄດ້ ເຮັດໃຫ້ນ້ຳຖ້ວມເສັ້ນທາງ ແລ້ວກໍມີລົດທ່ຽວເນາະ ເສັ້ນທາງມີການເປ່ເພໃນບາງຈຸດ ໃນບາງຊ່ວງເນາະ ກໍຄືດັ່ງພາບທີ່ທຸກທ່ານເຫັນຢູ່ນີ້ແຫຼະທຸກທ່ານເນາະ. ໃນເສັ້ນທາງດັ່ງກ່າວນີ້ກໍແມ່ນເປັນເສັ້ນທາງເກົ່າ ແລ້ວກໍເປັນເສັ້ນທາງທີ່ ນຳໃຊ້ມາຫຼາຍປີລະ ເປັນເສັ້ນທາງຢາງສອງເລນເນາະ ແລ້ວການລະບາຍຂອງນ້ຳເນາະ ຂອງຂອບທາງຈັ່ງຊີ້ ມັນກໍບໍ່ໄດ້ດີພໍເທົ່າໃດເນາະ ຄືດັ່ງພາບທີ່ທຸກທ່ານເຫັນນີ້ເລີຍ ກໍຄືເປັນນ້ຳໂຫ້ງເນາະ ໃນເວລາຝົນຕົກມາ ແລ້ວກໍບວກກັບປັດຈຸບັນນີ້ ການນຳໃຊ້ຍານພາຫະນະທີ່ເພີ່ມຂຶ້ນ ໂດຍສະເພາະການຂົນສົ່ງສິນຄ້າຈັ່ງຊີ້ເນາະ ກໍມີລົດບັນທຸກຂະໜາດໃຫຍ່ເນາະ ທ່ຽວໃນເສັ້ນທາງນີ້ໃນບາງຊ່ວງບາງເວລາ ເຮັດໃຫ້ເສັ້ນທາງມັນກໍມີການເປ່ເພໄປເນາະທຸກຄົນ. ນີ້ ອັນນີ້ຈະແມ່ນເປັນເຂດຫາດກ້ຽງເນາະ ພວກເຮົາອອກມາຮອດຈຸດນີ້ ເຮົາກໍຈະເຫັນເປັນຊຸມຊົນທີ່ວ່າກວ້າງເລີຍ ແຕ່ວ່າເສັ້ນທາງທີ່ເລີ່ມຈາກສົ້ນຂົວທະງ່ອນເນາະ ໄປຫາເມືອງທຸລະຄົມ ຫຼືວ່າເຂົ້າເຂດຕົວເມືອງບ້ານເກີນນີ້ເນາະ ຊ່ວງໄລຍະທາງລະຫວ່າງນີ້ຫັ້ນ ປັດຈຸບັນຍັງບໍ່ທັນໄດ້ມີຂ່າວອອກມາວ່າ ເພິ່ນຈະໄດ້ມີການປັບປຸງ ແລະ ມີການຂະຫຍາຍໜ້າທາງອອກຕື່ມ ໃຫ້ມີມາດຕະຖານເນາະ ຄືກັບຫຼາຍໆເສັ້ນທາງທີ່ໃນນະຄອນຫຼວງວຽງຈັນໃນປັດຈຸບັນນີ້ນະ ເພາະວ່າການເດີນທາງມານີ້ຫັ້ນນະ ແມ່ນອາດຈະໃຊ້ເວລາຕື່ມແດ່ເນາະ ເພາະວ່າເນື່ອງດ້ວຍສະພາບເສັ້ນທາງມັນມີການເປ່ເພປະມານນີ້ ແລ້ວເຮົາຈະໄປແຍກຢູ່ເສັ້ນທາງສາມແຍກເນາະ ກ່ອນທີ່ຈະກ້າວເຂົ້າສູ່ເມືອງທຸລະຄົມ ແຂວງວຽງຈັນເນາະ ມັນຈະມີສາມແຍກຈຸດໜຶ່ງເນາະ ໃຫ້ເຮົາລ້ຽວທາງກ້ຳຂວາ. ດຽວຈະພາທຸກທ່ານໄປເບິ່ງບັນຍາກາດລະຫວ່າງຂອງການເດີນທາງນຳກັນ ເພາະວ່າຊ່ວງນີ້ເປັນໄລຍະຂອງການເຮັດເຂົ້ານາປີທາງລາວເຮົາເນາະ ແລ້ວເຮັດໃຫ້ການເດີນທາງຈັ່ງຊີ້ ເຮົາກໍຈະເຫັນບັນຍາກາດເຂົ້າທີ່ສວຍງາມເນາະ. ອັນນີ້ກໍຄືຈະມາຊ້າຢູ່ໃນຈຸດນີ້ແດ່ເນາະ ເພາະວ່າມັນຄ່ອນຂ້າງວ່າຈະເປັນຈຸດຊຸມຊົນ ແລ້ວນອກເໜືອຈາກເວລາທີ່ຝົນຕົກນ້ຳໂຫ້ງແລ້ວເນາະ ມັນກໍຈະມີຂີ້ຝຸ່ນ ຖ້າວ່າມື້ໃດແດດອອກຈັ່ງຊີ້ ເສັ້ນທາງມັນກໍຈະເຮັດໃຫ້ປະຊາຊົນນີ້ເພິ່ນຈະຫົດນ້ຳເນາະ ຫົດນ້ຳແລ້ວກໍລົດທ່ຽວໄປ ມັນກໍເກີດເປັນຂຸມເນາະ. ຈຸດນີ້ມັນຖືວ່າເປັນຊຸມຊົນໃຫຍ່ເລີຍນະ ເອີ້ນວ່າເຂດຂອງຫາດກ້ຽງເນາະ ຂຶ້ນກັບເມືອງໄຊທານີນັ້ນແຫຼະທຸກຄົນ. ເມືອງໄຊທານີນີ້ກໍກວມເນື້ອທີ່ໄປຫຼາຍໄດ້ເນາະ ເປັນເມືອງທີ່ວ່າໃຫຍ່ອັນດັບໜຶ່ງເລີຍແຫຼະ ໃນເກົ້າຕົວເມືອງຂອງນະຄອນຫຼວງວຽງຈັນເນາະ. ສຳລັບເມືອງໄຊທານີນີ້ແມ່ນມີຊາຍແດນຕິດກັບເມືອງທຸລະຄົມ ແລ້ວກໍເມືອງປາກງື່ມ ເມືອງທ່າພະບາດເນາະ ຖ້າຈື່ບໍ່ຜິດເນາະ. ເພາະວ່າຂ້າພະເຈົ້າບໍ່ແນ່ໃຈເນາະວ່ານ້ຳປ່ຽນຢໍລາວປານີ້ຫັ້ນແມ່ນຂຶ້ນກັບເມືອງທ່າພະບາດບໍ່ ຫຼືວ່າຂຶ້ນກັບເມືອງປາກງື່ມເນາະ ເພາະວ່າມັນຢູ່ໃກ້ໆກັນເລີຍເນາະ ລະຫວ່າງສອງເມືອງນີ້ຫັ້ນນະ. ສຳລັບສະຖານທີ່ທ່ອງທ່ຽວນ້ຳປ່ຽນຢໍລາວປາ ກໍແມ່ນມີຊື່ຄ້າຍກັນກັບນ້ຳຢໍລາວປາເນາະ ເພາະວ່າສອງສະຖານທີ່ນີ້ຫັ້ນແມ່ນຢູ່ໃນເຄືອດຽວກັນເລີຍ ເພາະວ່ານ້ຳຢໍລາວປາຫັ້ນລະແມ່ນຈະຢູ່ທີ່ແຂວງອຸດົມໄຊເນາະ ແຕ່ວ່ານ້ຳປ່ຽນຢໍລາວປານີ້ຫັ້ນແມ່ນຢູ່ທີ່ນະຄອນຫຼວງວຽງຈັນ. ກໍເປັນອີກໜຶ່ງສະຖານທີ່ທ່ອງທ່ຽວທຸກທ່ານເນາະ ກໍບໍ່ໄດ້ໄກຈາກຕົວເມືອງນະຄອນຫຼວງວຽງຈັນ ແລ້ວກໍຈະເປັນສະຖານທີ່ທ່ອງທ່ຽວໃນເຊີງທຳມະຊາດ ເປັນການອະນຸລັກ ໂດຍສະເພາະກໍມີກິດຈະກຳທີ່ຫຼາກຫຼາຍ ຢູ່ກັບທຳມະຊາດ ເໝາະສົມທີ່ສຸດແຫຼະ ທຸກທ່ານມາທ່ຽວໃນຊ່ວງໄລຍະລະດູຝົນປະມານນີ້ເນາະ ເພາະວ່າເຮົາຈະໄດ້ເຫັນວິວທຳມະຊາດຈັ່ງຊີ້ເນາະ ຢູ່ກັບບັນຍາກາດທີ່ງຽບສະຫງົບຫຼາຍເດ້ທຸກຄົນເນາະ. ຂ້າພະເຈົ້າກໍມາເລື້ອຍຢູ່ເນາະ ສຳລັບສະຖານທີ່ນ້ຳປ່ຽນນີ້ ໂດຍສະເພາະກໍຖ້າຫາກວ່າຢາກຈະມາເບິ່ງນ້ຳຕົກຕາດເນາະ ຄືດັ່ງທີ່ຕົ້ນຄລິບວິດີໂອໄປເນາະ ຖືວ່າສວຍງາມເລີຍແຫຼະທຸກທ່ານເນາະ ກໍເດີນທາງບໍ່ໄດ້ໄກ ແລະ ອີກຢ່າງໜຶ່ງ ເຮົາກໍສາມາດນຳໃຊ້ລົດນີ້ຖືວ່າຮອດເລີຍ. ນີ້ ຜ່ານຈຸດນັ້ນອອກມາແລ້ວເນາະ ກໍຈະເຫັນເປັນວິວແບບນີ້ເລີຍເນາະ ທົ່ງນາທີ່ວ່າກວ້າງ ແລ້ວກໍຈະແນມເຫັນສາຍພູເຂົາຄວາຍເນາະ. ອັນນີ້ຈະແມ່ນເປັນພູເຂົາຄວາຍເດ້ທຸກທ່ານ. ພູເຂົາຄວາຍນີ້ຖືວ່າເປັນພູທີ່ວ່າໃຫຍ່ ແລ້ວກໍກວມໄປໃນຫຼາຍເມືອງເນາະ ຕັ້ງແຕ່ແຂວງວຽງຈັນເລີຍເນາະ ຈົນຜ່ານນະຄອນຫຼວງວຽງຈັນ ແລ້ວກໍໄປຮອດແຂວງບໍລິຄຳໄຊເລີຍ. ໃນຊ່ວງໄລຍະນີ້ ຫາກວ່າທ່ານເດີນທາງມາທ່ຽວລາວ ເດີນທາງຕັ້ງແຕ່ເໜືອຈົນຮອດໃຕ້ເນາະ ກໍຈະເຫັນລັກສະນະ ແລ້ວກໍເຫັນວິວທິວທັດປະມານນີ້ເລີຍ. ແລ້ວເຮົາກໍຈະເຫັນໄດ້ວ່າ ໃຫ້ເຮົາໄດ້ເຫັນຄວາມຮູ້ສຶກອີກແບບໜຶ່ງເນາະ ໃນເລື່ອງຂອງການເດີນທາງ ຖ້າວ່າມາໃນປະມານນີ້ເນາະທຸກທ່ານ ກໍຖືໄດ້ວ່າເປັນການທ່ອງທ່ຽວໃນອີກມຸມໜຶ່ງເນາະ. ຖ້າວ່າໄປທາງເມືອງເຟືອງບໍ່ ໄປທາງວັງວຽງຈັ່ງຊີ້ເນາະ ປັດຈຸບັນນີ້ທົ່ງນາຖືວ່າຂຽວງາມແລ້ວແຫຼະເນາະ. ຖ້າວ່າເປັນທົ່ງນາຂັ້ນໄດນີ້ຈະຂຶ້ນຊື່ນີ້ ຈາກທີ່ຂ້າພະເຈົ້າເຄີຍໄປສຳຜັດມານີ້ ກໍຈະມີຢູ່ທາງປາກລາຍ ແລ້ວກໍທາງຊຳເໜືອເນາະ ລະຫວ່າງເມືອງສົບເບົາ ເສັ້ນທາງທີ່ຈະອອກໄປຫັ້ນເປັນນາຂັ້ນໄດ. ບັນຍາກາດກໍຕາມສະພາບເລີຍເນາະທຸກຄົນ ໃນປັດຈຸບັນນີ້. ແຕ່ວ່າຖ້າວ່າເສັ້ນທາງມັນດີ ໃນການເດີນທາງກໍຄິດວ່າໜ້າຈະໄວຂຶ້ນຕື່ມ ແລ້ວກໍເສັ້ນທາງຫາກວ່າມັນກວ້າງເນາະ. ນີ້ແຫຼະທຸກຄົນ ຖ້າວ່າມີລົດບັນທຸກຂະໜາດໃຫຍ່ມາຈັ່ງຊີ້ ມັນກໍຈະກວມເສັ້ນທາງໄປເລີຍ ແລະ ເຮັດໃຫ້ເຮົາບໍ່ສາມາດທີ່ຈະແຊງໄປໄດ້ເນາະ. ກໍຕ້ອງໄດ້ລໍຖ້າໃຫ້ໄດ້ຈັງຫວະ ແລ້ວກໍໃຫ້ສັນຍານລົດໃຫຍ່ໃຫ້ທ່ຽວເນາະ. ໃຫ້ເຮົາຈະສັງເກດວ່າຖ້າແຊງໄດ້ເນາະ ລົດໃຫຍ່ເພິ່ນກໍຈະໃຫ້ສັນຍານເນາະ. ອັນນີ້ກໍຄືການທີ່ເຮົານຳໃຊ້ເສັ້ນທາງຮ່ວມກັນເນາະ. ເວລາທີ່ເຮົາຢາກຈະແຊງຈັ່ງຊີ້ ເພິ່ນກໍຈະໃຫ້ເຮົາແຊງ. ນີ້ເຮົາກໍອອກມາຮອດຈຸດສາມແຍກນີ້ແລ້ວເນາະທຸກທ່ານ. ເຮົາກໍຈະເຫັນປ້າຍເພິ່ນຂຽນບອກວ່າ 31 ກິໂລແມັດເນາະ ຈາກສາມແຍກຈຸດນີ້ໄປຫານ້ຳປ່ຽນຢໍລະປານັ້ນເອງ. ມາຈຸດນີ້ກໍ ເສັ້ນທາງຈຸດນີ້ກໍຖືວ່າເຕີບໜຶ່ງໄດ໋ເນາະ, ຂຸມກໍຖືວ່າຫຼາຍພໍສົມຄວນຢູ່. ຖ້າຈະເຫັນປະຕູໂຂງ ອັນນັ້ນຈະແມ່ນເຮົາຈະເຂົ້າສູ່ເມືອງທຸລະຄົມເນາະ, ແຕ່ຈະບໍ່ຮອດເມືອງທຸລະຄົມນີ້ ເຮົາຈະມາແຍກທາງຈຸດນີ້ ເຮົາເຂົ້າມາທາງດ້ານນີ້ເອງ ແມ່ນລ້ຽວໄປນີ້ ແລ້ວກໍຈະແມ່ນຂີ່ຊື່ໄປເລີຍທຸກທ່ານ. ບັດນີ້ເນາະ ຕາມເສັ້ນທາງຈຸດນີ້ໄປ ກໍຈະໄປຈົນຮອດປ້າຍບອກເສັ້ນທາງອີກຈຸດໜຶ່ງທີ່ເຮົາຈະລ້ຽວເຂົ້ານ້ຳປ່ຽນຢໍລະປາແຖວນີ້. ໃນວິດີໂອທີ່ຜ່ານມາເນາະ ຂ້າພະເຈົ້າເຄີຍພາທຸກທ່ານມາສຳຫຼວດ ແລ້ວກະພາທຸກທ່ານມາຂັບລົດໃນເສັ້ນທາງເສັ້ນນີ້ ໂດຍສະເພາະກະມີສະຖານທີ່ທ່ອງທ່ຽວ ເພາະວ່າມັນຕິດກັນກັບສາຍພູ ແລ້ວກະຕິດກັນກັບ ເອີ້ນວ່ານ້ຳຕົກຕາດເນາະ. ແຖວໆນີ້ຫັ້ນເປັນອີກໜຶ່ງເຂດເນາະ ທີ່ມີສະຖານທີ່ທ່ອງທ່ຽວນ້ຳຕົກຕາດຫຼາຍເນາະ, ບໍ່ວ່າຈະເປັນຕາດຊອຍວອຍ, ຕາດວັງຫຼວງ, ຕາດນົກເຄົ້າ ຈັ່ງຊີ້ເນາະ. ກະມີຫຼາຍຢູ່ທຸກທ່ານເນາະ ສຳລັບສະຖານທີ່ທ່ອງທ່ຽວ ມັນກະຈະທ່ຽວໄດ້ໃນຊ່ວງໄລຍະຂອງລະດູຝົນນີ້ເນາະ. ຖ້າວິດຝົນນີ້ໄປກໍຖືວ່າທ່ຽວຫັ້ນມັນກະຖືວ່າບໍ່ຄັກປານໃດແລ້ວເນາະ, ມັນກະທ່ຽວແຕ່ໃນຊ່ວງໄລຍະນີ້. ນີ້ທຸກຄົນເນາະ ເສັ້ນທາງທີ່ມາກະເປັນລັກສະນະປະມານນີ້ເນາະ, ມີຂຸມເລິກຂຸມຕື້ນ ກະບາງຊ່ວງບາງເວລາເລີຍແຫຼະທຸກຄົນເນາະ, ມັນກະຈະຫຍຸ້ງຍາກແດ່ ກະບໍ່ເຖິງຂັ້ນວ່າຫຼາຍເນາະ ສຳລັບຂ້າພະເຈົ້າເດ້ ບໍ່ເຖິງຂັ້ນວ່າຫຼາຍ ແຕ່ມັນກະສາມາດພໍໄປໄດ້ ແລ້ວກະສາມາດພໍເຮົາຂັບລົດມາໄດ້ເນາະ. ສຳລັບເສັ້ນທາງທີ່ມາກະຂັບຊື່ໆມາເລີຍ ຕາມເສັ້ນທາງນີ້ເລີຍ ແລ້ວເຮົາກໍຈະເຫັນວິວທິວທັດ ເຫັນສາຍພູ ເຫັນທົ່ງນາເນາະ ເຫັນບັນຍາກາດລະຫວ່າງການເດີນທາງ ເຫັນຊຸມຊົນອີ່ຫຍັງໄປປະມານນີ້ເນາະ. ເຂດນີ້ທັງຂຶ້ນກັບແຖວນີ້ຫັ້ນນະ ມັນເປັນເຂດທີ່ວ່າຂ້າພະເຈົ້າກໍຍັງສັບສົນຄືກັນເນາະ. ບາງບ້ານນີ້ນະ ແມ່ນຈະຂຶ້ນກັບເມືອງໄຊທານີເນາະ ແລ້ວບາງບ້ານນີ້ແມ່ນຂຶ້ນກັບເມືອງທຸລະຄົມ ແລ້ວຖັດຕໍ່ໄປພັດເປັນເມືອງປາກງື່ມຈັ່ງຊີ້ຫັ້ນນະ. ໃນຈຸດນີ້ ນີ້ເຮົາມາຮອດຈຸດນີ້ ນີ້ເຮົາກໍຈະເຫັນປ້າຍທີ່ເພິ່ນຂຽນວ່ານ້ຳປ່ຽນຢໍລະປາເນາະ 2 ກິໂລແມັດຈາກຈຸດແຍກນີ້ເຂົ້າໄປ ເຮົາກໍລ້ຽວທາງກ້ຳຊ້າຍມືເລີຍເນາະ ເຂົ້າໄປຕາມເສັ້ນທາງນີ້ ເປັນເສັ້ນທາງຢາງເດີທຸກທ່ານເນາະ ເຂົ້າມາເປັນເສັ້ນທາງທີ່ສະຖານທີ່ທ່ອງທ່ຽວຂອງເພິ່ນກໍແມ່ນຕິດກັນກັບສາຍພູເລີຍ ຕິດກັນກັບສາຍພູເຂົາຄວາຍເນາະ. ນີ້ປະມານນີ້ ບັນຍາກາດກິດຈະກຳກໍມີຫຼາກຫຼາຍເນາະ, ທ່ານສາມາດເຂົ້າໄປເບິ່ງກິດຈະກຳຕ່າງໆເນາະ ໃນສະຖານທີ່ທ່ອງທ່ຽວຂອງເພິ່ນໄດ້ໃນທາງເພຈເນາະ ຂອງເຟສບຸກຂອງເພິ່ນ ກໍນ້ຳປ່ຽນຢໍລະປານັ້ນເອງ. ແລ້ວກໍບວກເຖິງເຮົາອາດຈະມານອນພັກຜ່ອນບໍ ເຮັດກິດຈະກຳຕ່າງໆຈັ່ງຊີ້ເນາະ ເພິ່ນກໍຈະມີຫຼາກຫຼາຍ ເພາະວ່າສະຖານທີ່ທ່ອງທ່ຽວຂອງເພິ່ນກໍແມ່ນສວຍງາມເດ້ ໃນການອອກແບບ ໃນການຕົບແຕ່ງ. ແລ້ວຖ້າວ່າເຮົາບໍ່ຢາກເດີນທາງມາໄກ ເຖິງຮອດນ້ຳປ່ຽນ ເຮົາກໍຢູ່ຫຼັກ 21 ເນາະ ກໍມີອີກໜຶ່ງສະຖານທີ່ທ່ອງທ່ຽວຄືກັນເນາະ ເປັນ The Forest ເນາະ ໃກ້ໆກັນເລີຍ ໃກ້ໆກັນກັບກະເສດນາບົງເນາະ ແຖວນັ້ນ. ນີ້ເຮົາເຂົ້າມາໄລຍະໜຶ່ງກ່ອນ ນີ້ກ່ອນທີ່ເຮົາຈະເຂົ້າໄປ ເຮົາກໍມີການແລກບັດເນາະ ອາດຈະໄດ້ເຫັນພໍ່ຕູ້ນີ້ເພິ່ນຈະໃຫ້ບັດເຮົາມາ ເຮົາກໍເຂົ້າໄປ ກໍປະມານ 300 ແມັດນີ້ແຫຼະເນາະທຸກທ່ານ ກໍຈະເຈີສະຖານທີ່ຈອດລົດເນາະ. ແລ້ວຫຼັງຈາກນັ້ນເຮົາກໍເຂົ້າໄປຊື້ປີ້ ເພື່ອຈະເຂົ້າທ່ຽວໃນສະຖານທີ່ທ່ອງທ່ຽວ ມັນກໍຈະມີແພັກເກັດຕ່າງໆໃຫ້ເຮົາເລືອກເນາະ ແລ້ວກໍຈະມີກິດຈະກຳຕ່າງໆໃຫ້ເຮົາໄດ້ເຮັດຢູ່ໃນນີ້ເນາະ. ມັນກໍຈະມີລາຄາທີ່ແຕກຕ່າງກັນ ຖ້າວ່າເຮົາຈະໄປທ່ຽວນ້ຳຕົກຈັ່ງຊີ້ ຄືທີ່ພວກເຮົາມາຈັ່ງຊີ້ ກໍລາຄາ 160,000 ປາຍເນາະ ເຂົາເຈົ້າວ່າໂອເຄໄດ້ເນາະ ເພາະວ່າຢູ່ໃນນີ້ ມັນກະຈາກສະຖານທີ່ນີ້ ເຮົາກໍໄດ້ຂີ່ລົດກອບໄປໄກເຕີບອີກທຸກທ່ານ. ອັນນີ້ຈະເປັນບັນຍາກາດທາງດ້ານໜ້າເນາະ ຫຼັງຈາກທີ່ເສັ້ນທາງທີ່ເຮົາເຂົ້າມາ ຝົນມັນຕົກແດ່ ເລີຍເຮັດໃຫ້ນ້ຳຈະເປັນສີ ອອກເປັນສີສົ້ມໆແດ່ເນາະ ຖ້າວ່າມາມື້ໃດທີ່ຝົນບໍ່ຕົກຫຼາຍຈັ່ງຊີ້ເນາະ ເພາະວ່າມັນເປັນນ້ຳທີ່ໄດ້ມາຈາກທຳມະຊາດຈັ່ງຊີ້ຫັ້ນນະ. ພາກ ແລ້ວກໍແມ່ນເປັນວິວທີ່ເປັນການທ່ອງທ່ຽວ ສະຖານທີ່ທ່ອງທ່ຽວປະສົມປະສານເນາະ ໃນເຊີງຂອງທຳມະຊາດເນາະ. ຢາກໃຫ້ທຸກທ່ານໄດ້ລອງມາສຳຜັດລອງເບິ່ງເນາະ. ອັນນີ້ເປັນພາບບັນຍາກາດທີ່ຂ້າພະເຈົ້າບັນທຶກເອົາໄວ້ໃຫ້ທຸກທ່ານໄດ້ຮັບຊົມນຳກັນເນາະ. ເປັນທຣິບເລັກໆນ້ອຍໆເນາະ ແຕ່ກໍບໍ່ໄດ້ຣີວິວລາຍລະອຽດຕ່າງໆເນາະ ຂອງສະຖານທີ່ທ່ອງທ່ຽວຂອງເພິ່ນຈັ່ງຊີ້ເນາະ. ກໍເປັນພຽງແຕ່ບັນທຶກພາບໃນຊ່ວງທີ່ພວກຂ້າພະເຈົ້າພາກັນເດີນທາງມາ ແລ້ວກໍເກັບພາບບັນຍາກາດໃນສະຖານທີ່ນ້ຳຕົກໃຫ້ທຸກທ່ານໄດ້ຮັບຊົມນຳກັນ. ມັນງາມອີ່ຫຼີເນາະ ມັນກໍເປັນນ້ຳຕົກຫຼາຍໆຊັ້ນຈັ່ງຊີ້ເນາະ. ທ່ານສາມາດຕິດຕໍ່ ແລ້ວກໍສອບຖາມກ່ຽວກັບລາຍລະອຽດຕ່າງໆເນາະ ທາງເພຈຂອງເພິ່ນໄດ້ເນາະ ຢູ່ທີ່ເຟສບຸກເດີທຸກທ່ານເນາະ. ລອງມາສຳຜັດລອງເບິ່ງເນາະ. ການເດີນທາງມາກໍໃຊ້ເວລາ 1 ຊົ່ວໂມງກວ່າໆເນາະ ກໍຈະມາຮອດສະຖານທີ່ທ່ອງທ່ຽວນີ້ແລ້ວເນາະ. ໃຫ້ກູໄປຄອບອັນບັກນ້ອຍໆຫັ້ນກ່ອນ ແລ້ວກໍສຸດທ້າຍກູຊິ ເອົາບັກນ້ອຍ 20 ກັບບັກນ້ອຍ 16 ຫັ້ນເດ. ອໍ ນ້ຳຫຼາຍເດ້. ແກງໃສ່ໝໍ້ເນາະ ຊັ້ນເນາະ. ຕົວນີ້ຊິເປັນທາງເຂົ້າຕົວປິກນິກ. ຕຳໝາກຫຸ່ງ ຕຳເຂົ້າປຽກ. ກູບໍ່ສັ່ງ ກູມີເງິນ ກູຂໍກິນແດ່ ກູບໍ່ໄດ້ໄປກິນຕຳຮ້ານໃດຍັງຢູ່ລະ. ຕຳແຖວບ້ານເຮົາຮ້ານໃດແຊບ? ຕຳອຸດົມຜົນຮ້ານໃດແຊບ? ເຂົາເກັບໄວ້ຫັ້ນແຫຼະ. ກອງໄວ້ຫັ້ນແຫຼະເອື້ອຍ ເພິ່ນວ່າຢູ່. ເອົາກອງໄວ້ຫັ້ນແຫຼະເອື້ອຍ.